ຂ້ອຍມີເງິນໜ້ອຍດຽວ ໃຫ້ນ້ອງລາວເອົາໄປໂຮງຮຽນເດີ. ໄປຍັງທັນຢູ່ ຕອນນີ້ຫາກໍ 8 ໂມງນີ້ ໃກ້ຊິຮອດແລ້ວເນາະ. ແກະສູ້ໆເນີ ເກັ່ງເນີ. ກັນເດີໝູໄລ່ຂຶ້ນ ມ.ອີ ເນີ. ນ້ອງ ກໍເດັກນ້ອຍຄົນນີ້ ອາດີບັກຫຼ້າ ອາຈີນະ ກັນເດີເລາະ ກໍຍອນນ້ອງປ້າເລາະ. ອໍ ກໍຈ່າຍລົດນ້ອງໄປກັນເດີ. ໂອ້ ເກັ່ງແຊບເລີຍ ພໍເຢຍເຕໃຊ່ໄໝ? ໂອ້ ເກັ່ງ ເກັ່ງ ລິຈາໂມງລະ. ໂອ້ ຕະ ພໍເຍຍນະ. ມາກູ ໝູ່ກໍ ກູພາເນີ ໄປເດີ ວ່າຂະໜົມນ້ອງເນີ. ພີ່ນ້ອງ ອັນນີ້ຄືນ້ອງຄົນມົ້ງເຮົາຢູ່ບ້ານຂ້ອຍນີ້ແຫຼະ. ພໍດີຂ້ອຍກາຍມາເຫັນລາວຂີ່ລົດຖີບ ຄົນອື່ນເຂົາກັບພໍ່ແມ່ໄປສົ່ງເໝິດ ແຕ່ເຮົາກໍບໍ່ຮູ້ເຫດຜົນດອກ ບາງທີພໍ່ແມ່ເຂົາຄາວຽກຄາງານນະ ລາວເອົາລົດຖີບ ລາວເອົາລົດຖີບໄປໂຮງຮຽນ ລາວຖາມວ່າມີເງິນບໍ່? ນ້ອງລາວວ່າບໍ່ມີເງິນ. ຂ້ອຍກໍບໍ່ມີດອກ ຂ້ອຍກໍຊິໃຫ້ລາວຈັກ 14 15 ພັນ ພໍລາວໄດ້ໄປຊື້ຂະໜົມຄືນຳເຂົາເນາະ. ຂ້ອຍມີເງິນໜ້ອຍດຽວ ໃຫ້ນ້ອງລາວເອົາໄປໂຮງຮຽນເນີ. ໄປຍັງທັນຢູ່ ຕອນນີ້ຫາກໍ 8 ໂມງນີ້ ໃກ້ຊິຮອດແລ້ວເນາະ. ແກະສູ້ໆເນີ ເກັ່ງເນີ. ກັນເດີໝູໄລ່ຂຶ້ນ ມ.ອີ ເນີ. ນ້ອງເຂົາໄປຮຽນ ໄປເສັງ ປ.5 ຢູ່ນ້ຳກ້າງນີ້ ບ້ານຢູ່ນີ້ແຫຼະ ປະມານ 4 ກິໂລ. ໂອເຄ ບາຍບາຍ. ປະມານ 4 ກິໂລ ປະມານ 4 ກິໂລ ຢູ່ບ້ານຂ້ອຍນີ້ລົງມາ ແຕ່ເສັ້ນທາງຝົນຕົກແຮງມື້ນີ້. ນ້ອງລາວຂີ່ລົດຖີບລົງໄປເສັງຄົນດຽວ ແຕ່ລະຄົນ ຂ້ອຍກໍລົງໄປສົ່ງລູກມາ ແລ້ວພໍດີມາເຫັນນ້ອງ ຂ້ອຍກໍລົງສົ່ງລູກສາວຄືກັນ. ລູກສາວລົງໄປຮຽນ ປ.5 ຢູ່ນ້ຳກ້າງແຫຼະ ລົງໄປເສັງ ບໍ່ແມ່ນລົງໄປຮຽນ ລົງໄປເສັງຈົບຊັ້ນ ປ.5. ອັນນີ້ກໍນ້ອງລາວກໍຂີ່ລົດມາຄົນດຽວນີ້ ມາໄດ້ປະມານ 3 ກິໂລປາຍແລ້ວ. ຢູ່ນີ້ລົງໄປຍັງເຫຼືອອີກປະມານເກືອບກິໂລໜຶ່ງ ໃກ້ຊິຮອດແລ້ວດອກ. ຕອນນີ້ກໍຫາ 7 ໂມງ 28 ເຂົ້າຫ້ອງກໍປະມານ 8 ໂມງ 8 ໂມງເຄິ່ງໜ້ອຍໜຶ່ງນີ້ ຍັງທັນຢູ່ເນາະພີ່ນ້ອງ. ສູ້ໆ ຂ້ອຍກໍບໍ່ຮູ້ໄປສົ່ງແນວໃດເດ້ ຂ້ອຍກໍລົດຈັກແບບນີ້ ລາວກໍເອົາລົດຖີບມາ ຄັນລາວຍ່າງມາຊິ ຂ້ອຍກໍໄປສົ່ງລາວຢູ່. ເອົາເປັນ ຝາກເປັນກຳລັງໃຈໃຫ້ນ້ອງແດ່ເດີທຸກຄົນ ທຸກຄົນ. ກໍຄືຄລິບທີ່ເຫັນນັ້ນແຫຼະ ຂ້ອຍກໍບໍ່ໄດ້ລົມຫຼາຍເນາະ ຢາກຮູ້ຢູ່ຕົ້ນປາຍສາເຫດ ແຕ່ວ່ານ້ອງກໍຟ້າວໄປຮຽນຫັ້ນນະ ນ້ອງຟ້າວໄປຮຽນ ຂ້ອຍກໍບໍ່ໄດ້ລົມຫຼາຍ ກໍເອົາເງິນໃຫ້ນ້ອງ ໄປຍັງທັນຢູ່ ຕອນນີ້ຫາກໍ 8 ໂມງ ໃຫ້ນ້ອງພໍໄດ້ໄປຊື້ ໃກ້ຊິຮອດແລ້ວເນາະ ຂະໜົມກິນນຳໝູ່ ເພາະວ່າຖາມນ້ອງໄປແລ້ວ ນ້ອງວ່ານ້ອງບໍ່ມີເງິນຈັກກີບ ຂ້ອຍກໍບໍ່ມີ ຂ້ອຍກໍເຫຼືອເງິນແຕ່ 65 ພັນ ໃຫ້ນ້ອງໄປ 15 ພັນ ຂ້ອຍກໍເຫຼືອ 50 ພັນກີບ ຢູ່ນີ້ແຫຼະປະມານ ແຕ່ວ່າເຫັນໃຈນ້ອງເນາະ ເຫັນໃຈມະນຸດດ້ວຍກັນ ເຫັນຄວາມລຳບາກ ແລ້ວກໍບໍ່ຮູ້ເຮັດຈັ່ງໃດ ປະມານ 4 ກິໂລ ແບ່ງປັນນ້ຳໃຈກັນເລັກໆນ້ອຍ ໆ ປະມານ 4 ດຽວຍັງຊິລອງເບິ່ງ ຂ້ອຍນີ້ລົງມາ ນ້ອງກັບມາຈາກໂຮງຮຽນແລ້ວກໍຊິໄປຖາມເຂົາວ່າເຮືອນນ້ອງຢູ່ໃສ ແລ້ວຊິໄປຖາມສາລະທຸກສຸກດິບຄອບຄົວນ້ອງລອງເບິ່ງ ເພາະວ່າມັນກໍລຳບາກຢູ່ເດ້ ຂີ່ລົດໄປກັບ 8 ກິໂລປາຍ 9 ກິໂລ ນ້ອງກໍໃຈສູ້ຂະໜາດລົງໄປເສັງເດ້. ຈາກຢູ່ບ້ານນີ້ລົງໄປ ອັນນີ້ຂ້ອຍມາຮອດເຮືອນແລ້ວເນາະ ຈາກຢູ່ບ້ານນີ້ລົງໄປຫາບ່ອນເສັງນີ້ 4 ກິໂລປາຍ ລວມໄປກັບກໍ 9 ກິໂລ ນ້ອງກໍສູ້ສົມຄວນ. ເອົາເປັນວ່າດຽວມີໂອກາດໄປສຳພາດຄອບຄົວເຂົາເຈົ້າເນາະ ລອງເບິ່ງໃຫ້ທຸກຄົນໄດ້ເຫັນ. ນີ້ແຫຼະນ້ຳໃຈຄົນລາວເຮົາຊ່ອຍກັນເລັກໆນ້ອຍໆ ມີໜ້ອຍໜຶ່ງກໍຊ່ອຍໜ້ອຍໜຶ່ງ ຕາມທີ່ເຮົາຊ່ອຍໄດ້ ບໍ່ເປັນຫຍັງເນາະ.